ໝາກລະມຸດ ຍ້າຍໄປເປັນແລ້ວ. ບັດນີ້ຊິປູກຕາມຂອງ ບັດນັ້ນລະເອົາລ້ຽງ ແມ່ຫຍັງມາປູກໂລດນີ້ ໃນນີ້ກໍໄອ້ແມ່ນກໍຕົ້ນຕາເວັນຫັ້ນນະ ຂຶ້ນໄວເດ້ເນາະ ເອົາມາດູ ບ່ອນນ້ຳນີ້ຈະເປີດຂອງນີ້ ແປັບດຽວນະ ຄະແນນມີນ້ຳນະ ມັນແບບບຶດດຽວ 3 ເດືອນແລ້ວເຫັນວ່າມັນຂຶ້ນຄືບຄືບເລີຍນະ. ມັນຈະລົງທີ່ໃດມີນ້ຳບໍ່? ຈະຕ່ຳມາຢູ່ໃດນີ້ເນາະ. ນ້ຳນີ້ ທີ່ເອົາຕົວນັ້ນເປັນຂອງແມ່ ຕົວເທິງ ຕົວແລກລຽບຂອງນັ້ນນະ ຂອງແມ່ ແລ້ວເຮົາຈະປ່ອຍອັນນ່າ ນ້ຳເປັນໃສ່ທໍ່ເປັນສູບ ເພື່ອປ່ອຍລົງມາລ້ຽງຂອງ ຂອງເຮົາຫັ້ນງາມ ຂອງນ້ອຍຕົວນີ້ ມັນຊິສູງຢູ່ບ່ອນຕົວນີ້ແຫຼະ ແມ່ນບໍ່? ສູງຢູ່ນີ້ ລະຄ່ອຍ ເພິ່ນລະຄ່ອຍພີ່. ແລ້ວເວລານ້ຳຝົນຕົກມາເນາະ ຝົນຕົກມາມັນກະບໍ່ໃຫ້ນ້ຳໄຫຼໄປເນາະ. ເອີ ມັນກະກັກຢູ່ນີ້. ເອີ ນ້ຳມັນຈະໄຫຼໄປຄາຢູ່ຫັ້ນ. ກັກຢູ່ຫັ້ນ. ເຈົ້າບໍ່ເຫັນບ້ານຍາມນ້ຳມາ ເບື້ອງໄປພຸ້ນເນາະ. ນີ້ບໍ່? ເອີ ອັນນີ້ແຖວເຕົາຖ່ານ. ບໍ່ ແຕ່ຄັນແຖວນີ້ຖ້ວມ ປີນີ້ຊິບໍ່ຖ້ວມ. ໄມ້ກ່ຽວໆ ຄັນ ແຖວນີ້ຖ້ວມນະ ນ້ຳມັນບໍ່ຫຼາຍແລ້ວ. ເອີ ມັນຈະເຂົ້າຫ້ອງໝົດນີ້ ເຮັດຫ້ອງລັດເລີຍຫັ້ນ. ບໍ່ຖ້ວມແລ້ວ ບໍ່ຖ້ວມແລ້ວ. ແລ້ວຕົວນັ້ນຂ້ອຍກະຈົກຄຳສັ່ງໄວ້. ມີນ້ຳເນາະ. ມີ.